ລົງ ເອົາແຖວທາງລົງນີ້ກ່ອນພີ່ນ້ອງ. ເຕັມກະຕ່າໜຶ່ງ ເຮົາຊິໄປປອກເອົາອັນອ່ອນໆທາງໃນມັນນີ້ແຫຼະ. ມາເອົາແຕ່ເຊົ້າຢູ່ພີ່ນ້ອງ ເພາະວ່າໄປສົ່ງເທວໄປໂຮງຮຽນກະ ແລ້ວກະມາແວ່ເຂົ້າມາເລີຍ ເພາະວ່າປະກະຕ່າໄວ້ຢູ່ເຕົາຖ່ານນ້ອງໄພນີ້ແຫຼະ. ກະຕ່າກະມີດແຕ່ວານນີ້. ໃສ່ຍ່າງມາພ້ອມ ບໍ່ແລ້ວຊິໄປຕູບນ້ອງໄພເຮົາພີ້. ໃນເຊຍ ງາມອີ່ຫຼີເນາະ ໜໍ່ໄມ້ສັງໄພ. ອາທອງມາຫາໜໍ່ໄມ້ ມັນຍັງໃສ່ຖົງຢາງນັ້ນນະ ໄຂ່ ໄປນາໄຂ່ໃຫ້ ໄຂ່ໃຫ້ຫຼານເພິ່ນ. ຍ່ອງຢານາງແກງໂລດແຫຼະ ແຖວບ້ານເຮົາເຂົາເຄີຍກິນ. ແກງໃສ່ຢານາງ ຢານີ້ ຜັກຂະແຍງ ຂະຫຍອກ ຫວານ ອັນແກງໜໍ່ໄມ້ນີ້ແຫຼະເນາະ. ອ່ະ ຕຶ້ມ ກະບໍ່ຟ້າວຫັກອອກຈາກອັນນັ້ນນະ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄົນສູ່ຄົນເນາະ. ມາພົບມາພໍ້ກັບສາວລຳນ້ອຍ ມື້ນີ້ວ່າຊິລອງມາເບິ່ງຜືຄືເກົ່າພີ່ນ້ອງເອີຍ. ມາສົ່ງອ້າຍເທວແລ້ວກະມາແວ່ເອົາຜືກ່ອນ ພໍດີວ່າຊິໄປຊວນນ້ອງໄພແກງຜືລອງເບິ່ງ. ນ້ອງໄພນະເພິ່ນເຄີຍກິນແລ້ວພີ່ນ້ອງ ແຕ່ວ່າຫຼາຍຄົນກະວ່າບໍ່ເຄີຍກິນ ລາງເທື່ອເອົາໄປແກງ ເພິ່ນວ່າເອີ້ນແດ່ເດີ ເພິ່ນເຫັນມາເອົາ ເພິ່ນຢາກລອງກິນລອງເບິ່ງ ເພິ່ນວ່າ ຄືເຂົາປະບົນກະໄດ້ ເພິ່ນວ່າ. ສາວລຳນ້ອຍກະເລີຍມາເອົາຜືກ່ອນມື້ນີ້ ຊວນເຂົາບ່າວພາມີອອກມາ ຄັນເພິ່ນວ່າງ ແກງຜືລອງເບິ່ງກ່ອນມື້ນີ້ພີ່ນ້ອງເອີຍ. ໄປພີ່ນ້ອງ ເປັນຈັ່ງໃດກະໄປເບິ່ງໄປຊົມນຳກັນ. ສຽງລົດຈົກດິນຢູ່ເຕີງເຕີງຕ່າງໆຢູ່ ລົດແກ່ດິນ. ຜືກະໂຕເປັນດອກແລ້ວກະມີນີ້ ພໍດີຕຳສາດແລ້ວພີ່ນ້ອງເອີຍ. ແຕ່ເຮົາຊິລົງລົກເອົາແຕ່ໂຕມັນອ່ອນ ໂຕມັນອ່ອນແບບທາງລຸ່ມມັນບໍ່ທັນເປັນລຳຂຶ້ນມາຫັ້ນແຫຼະພີ່ນ້ອງເອີຍ. ບໍ່ໄດ້ຖືຂາຕັ້ງກ້ອງມາພີ່ນ້ອງ ຢ້ານບໍ່ໄດ້ຖ່າຍຕອນນັ້ນລົກຜືດອກພີ່ນ້ອງ ຊິຖ່າຍຕອນເອົາຜືແລ້ວພຸ້ນແຫຼະ ລາງເທື່ອກະໄດ້ ຫາແນວຕັ້ງກ່ອນ. ຫາລົກເອົາແຖວທາງລົງນີ້ກ່ອນພີ່ນ້ອງ ໂຕມັນບໍ່ທັນແກ່. ເອະ ໂອ້ ງາມ ງາມຫຼາຍ. ລົກເອົາໂຕແຖວທາງລົງກ່ອນ. ນ້ຳແຊ່ມັນຫຼາຍ ມັນກະງາມຢູ່ພີ່ນ້ອງ. ປົກກະຕິແຖວໃກ້ໆແບບນີ້ມັນບໍ່ໄດ້ງາມ. ເປັນລຳຜືເບິດເລີຍ ເປັນລຳຍາວເບິດເລີຍ. ຄັນມີຫອຍອ້ອມໃສ່ພີ່ນ້ອງ ແກງຫອຍອ້ອມໃສ່ ໃສ່ປາກະໄດ້ແຮງແຊບ. ກ້ອງກະຕັ້ງໃສ່ງ່າໄມ້ໄວ້ ບໍ່ໄດ້ຖືຂາຕັ້ງກ້ອງມາ. ນີ້ພີ່ນ້ອງ ຜືກະໄດ້ ແຕ່ຊິໄປລົກທາງນະ ທາງນັ້ນມັນຊິອ່ອນຊິງາມເດ້ທາງນະ. ມີແຕ່ຊິຕັດເອົາໂຕນີ້ ແລ້ວກະຊິຍ້າຍໄປລົກທາງນັ້ນບາດນີ້. ເອົາຜືກັນແລ້ວແຫຼະບາດນີ້ ຂຶ້ນມາເລີຍ. ນ້ຳເລິກໆ ພີ່ນ້ອງ ພຽງແອວ ປຽກເບິດໝົດແລ້ວນີ້. ປາໂຕ ຄັນມີປີງຈັບມານຳນີ້ກະບໍ່ເຫັນດອກພີ່ນ້ອງ ຢ້ານແຕ່ມີປີງຈັບມານຳຫັ້ນແຫຼະນີ້. ຄືຊິບໍ່ມີດອກພີ່ນ້ອງເອີຍ. ໄປລົກຜືເອົາໄວ້ແກງກິນພີ່ນ້ອງ ເພາະວ່າມື້ນີ້ອອກມາສົ່ງອ້າຍເທວແລ້ວກະ ອາດຊິກິນເຂົ້າທ່ຽງຢູ່ພີ້ແຫຼະພີ່ນ້ອງ. ຖ້າໄປຮັບເພິ່ນຕອນແລງພຸ້ນແຫຼະ ເພາະວ່າອັນ ເຮົາໄປໃສເຮົາກະຖືທ້ອງໄປນຳພີ່ນ້ອງເອີຍ ກະເລີຍມາຫາຂອງຢູ່ຂອງກິນ ໄປໄວ້ເຮັດຢູ່ເຮັດກິນນຳກັນກັບນ້ອງໄພ. ລາງເທື່ອນ້ອງໄພອອກມາເຕົາຖ່ານ ຊິພາກັນໄປຫາອັນນັ້ນອັນນີ້ ກະກິນເຂົ້າກິນນ້ຳຕອນທ່ຽງຕອນເພນ ແລ້ວກະບໍ່ໄດ້ຊື້ຂອງຢູ່ຂອງກິນຫັ້ນແຫຼະພີ່ນ້ອງ. ໄປເບິ່ງນຳກັນ ໄດ້ຫຼາຍໄດ້ໜ້ອຍສ່ຳໃດ. ພໍດີໄດ້ເຕັມກະຕ່າພີ່ນ້ອງ ເຕັມກະຕ່າໜຶ່ງ ເຮົາຊິໄປປອກເອົາອັນອ່ອນໆທາງໃນມັນນີ້ແຫຼະ ຜືເພິ່ນເອີ້ນ ເພິ່ນເອົາໄປຕຳສາດ. ບາງຄົນແຖວເຕົາຖ່ານເພິ່ນບໍ່ເຄີຍກິນພີ່ນ້ອງ ສາວລຳນ້ອຍນະເຄີຍກິນຢູ່ບ້ານແຫຼະ ເບິດບ້ານແຫຼະເຂົາກິນນະພີ່ນ້ອງເອີຍ. ແຕ່ວ່າຄົນແຖວນີ້ບໍ່ເຄີຍກິນ ລາງຄົນເພິ່ນກະວ່າກິນປະເພດກົກເຕີຍຫອມທີ່ເພິ່ນເອົາໄປຕຳສາດນະພີ່ນ້ອງ ເປັນເຕີຍເປັນກົກໃຫຍ່ໆ ເປັນໜາມລະຫົວມັນນະ ເຂົາກະເອົາໄປແກງໄປຕົ້ມໄປແກງ ຈັກຕົ້ມແກງຄືໜໍ່ໄມ້ນີ້ແຫຼະ. ແຕ່ອັນນີ້ເປັນຜື ບໍ່ໄດ້ຈັກພີ່ນ້ອງ ມີແຕ່ປອກແລ້ວກະແກງເລີຍ ນີ້ຢານາງແກງເລີຍ ໃສ່ຜັກຂະແຍະ ຫຼືຜັກອີ່ຕູ່ກໍໄດ້ພີ່ນ້ອງ ແລ້ວກໍໃສ່ປູໃສ່ປາໃສ່ຫອຍໃສ່ກະດູກໝູຄັນມີພີ່ນ້ອງເອີຍ. ໄປ ເມືອປອກຢູ່ພຸ້ນແຫຼະ ຍ່າງເມືອສາກ່ອນບາດນີ້ ພາຍເອົາກະຕ່າອອກເມືອກ່ອນບາດນີ້. ມາເອົາແຕ່ເຊົ້າຢູ່ພີ່ນ້ອງ ເພາະວ່າໄປສົ່ງເທວໄປໂຮງຮຽນກະ ແລ້ວກໍມາແວ່ເຂົ້າມາເລີຍ ເພາະວ່າປະກະຕ່າໄວ້ຢູ່ເຕົາຖ່ານນ້ອງໄພ້ນີ້ແຫຼະ ກະຕ່າກະມີດແຕ່ວານນີ້ປະໄວ້ ບາງເທື່ອເອົາມາແລ້ວກໍບໍ່ໄດ້ເອົາເມືອ ກໍປະໄວ້ພີ້ ມາຫາຢູ່ຫາກິນກໍພໍໄດ້ພາຍເອົາ ມີດເທິງກະຕ່າ ແລ້ວກໍເຕັມກະຕ່າ ຢ້ານວ່າຫຼາຍຄົນຢາກກິນນຳ ລອງກິນນຳພີ່ນ້ອງ ລອງຊີມຫຼາຍຄົນ ກໍເລີຍເອົາຊີຫຼາຍໆນີ້. ມື້ເທື່ອກ່ອນສາວລຳນ້ອຍເອົາເມືອກັບບໍ່ໄດ້ເຕັມຕ່າສ່ຳນີ້ ແຕ່ວ່າອັນ ພໍດີແກງໃສ່ຫອຍມື້ນັ້ນ ລ້າງຫອຍຄັກໆ ແລ້ວກໍທຸບກົ້ນມັນ ແລ້ວກໍແກງອ້ອມໃສ່ກັນ ພໍດີໝູ່ພໍ່ອ້າຍເທວອອກມາກິນນຳກັນພໍດີເບິດ ໃຜກໍວ່າແຊບ ແຊບວ່າ ມັນອ່ອນຄັກຄື ອ້ອມໃສ່ຫອຍກໍນົວໄປອີກແບບໜຶ່ງ. ອອກມາແຕ່ໜອງພີ່ນ້ອງ ໜອງທາງໃນ ມຂ ໃໝ່ ເພາະວ່າຫວ່າງນີ້ເປັນທາງລົດເພິ່ນທ່ຽວ ທາງລົດເພິ່ນທ່ຽວຂົນດິນ ເລີຍຍ່າງເຂົ້ານີ້ເລີຍ ຍ່າງມາໃສ່ເຮືອນບ່າວຈຳມ່ຳ ແລ້ວກໍໂງ່ເຂົ້າເຕົາຖ່ານບັດ ຫາຟືໄປແກງ ໜໍ່ໄມ້ກະແດດແລ້ງໂພດພີ່ນ້ອງເອີຍ ໄປຫາກະໄດ້ຢູ່ ຄັນແຖວວັດໜອງໄຜ່ໄປຫາອັນມື້ນະ ເປັນໜໍ່ໄມ້ໄຜ່ ຄັນໜໍ່ໄມ້ໄລ່ນີ້ບໍ່ອອກ ຝົນບໍ່ຕົກ ຢ້ານທ້າຍປີພີ່ນ້ອງ ເພິ່ນວ່າປີນີ້ແປດສອງຫົນແລ້ງ ຢ້ານມັນນຳມາບັດສຸດທ້າຍພີ່ນ້ອງ ທ້າຍປີ ກາງ 9 ກາງ 10 ພຸ້ນແຫຼະ ຕົກນີ້ບໍ່ໃຫ້ເວົ້າແລ້ວ ບັດມັນຕົກມາກໍໄດ້ ນ້ຳພໍຢາກຖ້ວມ ຄືແຖວບ້ານສາວແຫຼມນ້ອຍກະ ຄັນຊ່ວງມາແຮງໆກະກຽມແລ້ວພີ່ນ້ອງເອີຍ ມັນເຄີຍຖ້ວມແຕ່ກະເຫິງໆເທື່ອໜຶ່ງ ແຕ່ສ່ວນຫຼາຍຊິຖ້ວມຮອດກາງບ້ານກະ 9 ປີ 10 ປີຖ້ວມເທື່ອໜຶ່ງ ອັນນີ້ກໍຕັ້ງແຕ່ປີ 2018 ນ້ຳຖ້ວມ ຍັງບໍ່ທັນຖ້ວມຮອດປານນີ້ ແຕ່ກໍຖ້ວມຢູ່ ຜູ້ໃດຢູ່ນາຢູ່ທົ່ງຢູ່ຄັງກໍຖ້ວມຢູ່ຄືກັນ ແຕ່ດຽວນີ້ຍັງບໍ່ໄດ້ຖ້ວມ ຈັກແລປີນີ້ພັງເບິ່ງ ຢ້ານມັນມາແຮງບາດດຽວ ປະສົມນ້ຳເຂື່ອນນ້ຳຫຍັງຕື່ມກັນ ຍ່າງມາຮອດເຮືອນບ່າວຈຳມ່ຳເລີຍ ເຈົ້າວ່າເພິ່ນບໍ່ຢູ່ ໂລກາດຳນາ ຮັບຈ້າງບໍ່ຈັກ ກັບເມຍລາວກັບເຂົາປ້ານາງ ສ່ວນຫຼາຍໄປກັບປ້ານາງວານນີ້. ຮອດຕູບພໍ່ເຖົ້າຄູນລະ ແປນຢູ່ໄດ້ທາງຂອບຕູບລາວ ຈັກໃຜມາຖາງຫຍ້າ ຄືໄດ້ຍິນວ່າເອື້ອຍແອນນາບໍ ເອື້ອຍແອນນາມາຄົວໃຫ້ລາວ ຊະເມື່ອຍກ່ອນພີ່ນ້ອງເອີຍ ນີ້ ເອື້ອຍແອນນາບໍ່ມາຖາງ ມີຮອດໄກ່ ນີ້ຕຽງພໍ່ເຖົ້າຄູນພີ່ນ້ອງ ພະເຈົ້າເພິ່ນນານມາ ສ່ອງເບິ່ງສວນຜັກລາວກໍ ພວກໝາກອຶ ຫົວສີໄຄ ພວກຜັກອີ່ຕູ່ ຊະເມື່ອຍກ່ອນພີ່ນ້ອງເອີຍ ມັນແດດຮ້ອນຍ່າງມານີ້ ຊະເມື່ອຍຈັກໜ້ອຍ ແວ່ເຊົາເມື່ອຍຢູ່ຕູບພໍ່ເຖົ້າຄູນພີ່ນ້ອງເອີຍ ເພາະວ່າຍ່າງເຂົ້າໄປໃນ ມຂ ໃໝ່ ໄປເອົາຜື ມັນກະຍ່າງໄກເຕີບ ແລ້ວກະມານັ່ງເຊົາຢູ່ນີ້ສາກ່ອນ ລາວບໍ່ທັນມາພີ່ນ້ອງ ມິດສະໝ້ອຍຢູ່ ໄຄແຕ່ຕູບລາວມັນກະແປນຢູ່ແຖວໜ້ານີ້ ມັນມີຜູ້ມາຄົວຫຍ້າໃຫ້ລາວ ຄືຊິແມ່ນເຂົາເອື້ອຍແອນນາ ມາຄົວອອກຈັ່ງແປນຄັກແບບນີ້ ຄົວແບບເອົາສຽມຄົວເລີຍ ແລ້ວມັນລະອຽດພີ່ນ້ອງເອີຍ. ປວກກໍບໍ່ຂຶ້ນ ຄັນເຮົາຄົວຫຍ້າໄດ້ ຍຸງກໍບໍ່ຫຼາຍ ເອົາຜືມາແກງ ແດດຮ້ອນມື້ນີ້ ມັນແດດແຮງ ໄຄແຕ່ມີລົມແດ່ພີ່ນ້ອງເອີຍ ປຽກເບິດພີ່ນ້ອງເອີຍ ຍັງວ່າບໍ່ໄດ້ຖືຮອດເຄື່ອງອອກມາປ່ຽນ ເສື້ອກໍປຽກ ພັງເບິ່ງໃຫ້ນ້ອງໄພ້ຖືອອກມາໃຫ້ ຄືສິ້ນແຕ້ອອກມາໃຫ້ນຸ່ງ ລືມຖືມາແຕ່ລະມື້ໃສ່ເບາະລົດມາ ມື້ນີ້ຈົກອອກ ປົກກະຕິຖືມາລາງເທື່ອໄດ້ຖ່າຍຄລິບ ລຽວຄລິບຫຍັງໄປ ແລ້ວກະປ່ຽນສິ້ນອອກ ປ່ຽນໂສ້ງປ່ຽນເສື້ອ ລາງເທື່ອກໍໄດ້ ລາງເທື່ອມັນເປື້ອນມັນຫຍັງພໍໄດ້ປ່ຽນ ແຕ່ມື້ນີ້ຫັ້ນບໍ່ໄດ້ຖືມາ ຕົມກະຕິດຮອດໜ້າພີ່ນ້ອງເອີຍ ຜືກໍງາມເລີຍຄັບ ມັນຍັງເລິກພີ່ນ້ອງ ໃຜເຂົ້າໄປເອົາມາຕຳສາດ ຄັນລຸຍເອົາກໍໄດ້ຢູ່ ແຕ່ວ່າຄັນຖ້າໃຫ້ມັນບົກນະ ໂອ້ຍ ປີໜ້າພຸ້ນແຫຼະພີ່ນ້ອງ ຄັນບໍ່ໄປກ່ຽວເອົາຕອນມັນແກ່ ຊ່ວງນີ້ນະກຳລັງພໍດີ ເອົາຜືໄປແກງ ອ່ອນໆ ແຊບໆ ບໍ່ໄດ້ຄັ້ນ ບໍ່ໄດ້ອັນຫຍັງດອກພີ່ນ້ອງ ແກະກິນດິບກໍໄດ້ ຍ່ອງຍານາງແກງ ກິນກັບເຂົ້າເຈົ້າແຮງແຊບພີ່ນ້ອງເອີຍ. ໄປບັດນີ້ເຊົາເມື່ອຍແລ້ວເລີຍ ຍ່າງເມືອເຕົາຖ່ານກ່ອນ ເມືອຫາຕູບນ້ອງໄຜ່ກ່ອນ ນ້ອງໄຜ່ກໍກຳລັງອອກມາເພື່ອເຮັດຢູ່ເຮືອນ ເຮັດຢູ່ເຮັດກິນໃຫ້ແມ່ເຖົ້ານຳແດ່ ກໍພໍດີອອກມາລັດກັນຢູ່ພີ້ ຊິໄປຫາຢູ່ຫາກິນແນວອື່ນນຳແດ່ ແລ້ວກະນ້ອງຊາຍເພິ່ນກໍຍັງເມືອບ້ານຢູ່ ມີວຽກທາງບ້ານພີ່ນ້ອງ ເພິ່ນມາເຮັດໃບຢັ້ງຢືນທີ່ຢູ່ ເພິ່ນບໍ່ໄດ້ເຮັດອີ່ຫຍັງແຫຼະ ແລ້ວກະເພາະວ່າມາຢູ່ພີ້ ບໍ່ທັນຍ້າຍມາເດ້ພີ່ນ້ອງ ບໍ່ທັນອັນນັ້ນ ຍັງຢູ່ນຳສຳມະໂນຄົວພໍ່ແມ່ຢູ່ ແຕ່ກະມັນກະບໍ່ໄດ້ມີບັນຫາຫຍັງດອກພີ່ນ້ອງ ຢູ່ໃສກະໄດ້ ຢູ່ສຳມະໂນຄົວຢູ່ພຸ້ນກະເສຍເງິນເສຍຄຳກະຢູ່ບ້ານພຸ້ນ ໂຕແບບເສຍວຽກບ້ານການເມືອງຫັ້ນນະ ສ່ວນມາເສຍຢູ່ພີ້ພ້ອມ ທັງສອງທາງກະໄດ້ຄືກັນ. ເມືອເຕົາຖ່ານກ່ອນບັດນີ້ ແລ້ວເພິ່ນກະເມືອຢ້ຽມພໍ່ແມ່ ຄິດຮອດພໍ່ແມ່ ສາວແຫຼມນ້ອຍກະເມືອແຕ່ດົນເຕີບ ແຕ່ຊ່ວງເມືອຕອນນະພຸ້ນ ມາພ້ອມກັນຊ່ວງເຮັດນາພຸ້ນແຫຼະ ກ່ຽວເຂົ້າ ກະເລີຍບໍ່ໄດ້ເມືອອີກ. ສາວແຫຼມນ້ອຍກະຍາກລູກນີ້ ແລ້ວກະຄັນເມືອໄດ້ຂີ່ໂດຍສານ ສາວແຫຼມນ້ອຍ ເພາະອ້າຍເທວເພິ່ນໄປເຮັດງານກະພັກດຳມື້ ຂີ່ໂດຍສານເມືອກະແພງພີ່ນ້ອງ. ເວົ້າເກັ່ງໃຫ້ເພິ່ນຂີ່ລົດຈັກຕືດເມືອຜູ້ດຽວເພິ່ນ ຄາວດຽວ ມື້ສອງມື້ກະມາພີ່ນ້ອງ ຫາຢູ່ຫາກິນໃຫ້ພໍ່ໃຫ້ແມ່ແດ່ ຄິດຮອດພໍ່ແມ່ ພໍ່ແມ່ກະຄິດຮອດລູກຊາຍຫຼ້າເພິ່ນ. ສາວແຫຼມນ້ອຍກະມີແຕ່ໂທ ໄດ້ໂທເກືອບຄູ່ມື້ຫາພໍ່ແມ່ນະ. ອຸ່ນໃຈຢ່າງດຽວກະຄືມີເອື້ອຍກົກຫັ້ນແຫຼະ ເພິ່ນຢູ່ນຳພໍ່ນຳແມ່ ແລ້ວກະມີຫຼານ ຂອງຢູ່ຂອງກິນເພິ່ນກະສົ່ງກະຍື່ນ ນັບແຕ່ເສື້ອຜ້າໜ້າແພກະເລີຍອຸ່ນໃຈແດ່. ມາຮອດຕູບກັບປ້າບຸນລະ ໄດ້ຍິນສຽງອາທອງລະ ມາຫາໜໍ່ໄມ້ບໍ່? ມາແຕ່ເອົາຜືເຮົາກະ ເອົາຢູ່ໃສ ນະ? ໃນນີ້ເລີຍ ປ້າດ ເຮັດເຕັມ ໄກ່ຍ່າງມືພ້ອມ ບໍ່ແລ້ວຊິໄປຕູບນ້ອງໄຜ່ເຮົາພີ້. ໃນເສື້ອ ງາມອີ່ຫຼີເນາະ ໜໍ່ໄມ້ສັງໄພ. ອາທອງມາຫາໜໍ່ໄມ້ ມັນຍັງໃສ່ຖົງຢາງນັ້ນນະ ໄຂ່ ໄປນາໄຂ່ໃຫ້ ໄຂ່ໃຫ້ຫຼານເພິ່ນ ມາສອງຄົນ ມາສອງແມ່ລູກນີ້ລະ ຄົນອື່ນເຂົາຄາວຽກບໍ່? ພໍໄດ້ແກງແລ້ວເນາະ ມີແຕ່ແນວໜໍ່ໄມ້ສັງໄພ ໄປແກງຫັ້ນແຫຼະ ແກງໄດ້ຄືກັນ ປອກແລ້ວກະແກງໂລດແຫຼະ ບໍ່ໄດ້ຍາກອັນຕົ້ມດອກ ນີ້ຍານາງແກງເລີຍ ຄືແກງ ອັນນັ້ນບໍ່? ຊື່ໆ ຢູ່ ບໍ່ ມັນຊິຄັນພີສັງ ແຖວບ້ານເຮົາເຂົາລະກິນ ບໍ່ກິນດິບກະໄດ້ ຊິເມືອແລ້ວບັດນີ້ນະ. ໃນໃຫ້ໃສ່ ຮະ? ໃນໃຫ້ໃສ່ ເອົານີ້ ໃນທາງໝໍ້ຂໍໄມ້ນີ້ໜອງໂຕໜຶ່ງ ມັນມີຜືທາງເຂົ້າໂລດນີ້ ມັນມີໜອງໜຶ່ງ. ໄປບັດນີ້ເມືອ ເຮົາກະຊິໄປພຸ້ນ ເຕົາຖ່ານພຸ້ນ ແຖວຢູ່ນຳໃຜຊະ? ໄປໂຮງຮຽນແຫຼະໄດ໋ ເຮົາໄປໂຮງຮຽນແຫຼະ ລືມ ເອົາໂຮງຮຽນເລີຍ ລືມ ອາຫານໜໍ່ໄມ້ນະ ຍ່າງມາຈົນຮອດພີ້ ໄປໂຮງຮຽນແລ້ວ ມື້ແລງໄປຮັບເອົາເນາະ ມື້ແລງກະໄປຮັບເອົາ ກັນຍາກັບພິມພາ ປອກອີກແຫຼະ ຂາປະຈຳໄປຫາໜໍ່ໄມ້ກັບນ້ອງລາຕີເດ້ນີ້ ໄປ ເມືອຕູບກ່ອນ ເອົາມາຫຼາຍ ເອົາມາຫຼາຍເຕີບຢູ່ໃດ໋ ໂອ້ຍ ເຫຼືອໄປສັງເລີຍ ຂາຍບໍ່ດຽວນີ້? ຂາຍຫັ້ນແຫຼະ ປ້າບຸນລາວວ່າບໍ່ເຄີຍກິນ ບໍ່ເຄີຍກິນຈັກເທື່ອໄດ໋ ເວົ້າອີ່ຫຼີ ປອກທາງໃນມັນຫັ້ນແຫຼະ ປອກເບິ່ງດູຫະ ນີ້ພິມພາກິນ ເຈົ້າຫັ້ນແຫຼະມາກິນຫັ້ນ ຂ້ອຍ ປອກເອົາໃນໆ ຄັກໆ ໂຕມັນແກ່ກະຕັດອອກ ບັດນີ້ເຮົາກະເອົາປະມານເຄິ່ງໜຶ່ງຫະ ຍ່ອງຍານາງແກງໂລດແຫຼະ ແຖວບ້ານເຮົາເຂົາເຄີຍກິນ ແກງໃສ່ຍານາງ ຍານີ້ ຜັກຂະແຍງ ຂະຫຍອກ ຫວານ ອັນແກງໜໍ່ໄມ້ນີ້ແຫຼະເນາະ ຈັກໄດ້ສ່ວນຫຼາຍແກງຜັກອີ່ຕູ່ ຜັກສະແງະ ຜັກຂະແຍງ ມັນກະໃສ່ຜັກຂະແຍງກະໄດ້ແລ້ວ ຄັນໃສ່ຜັກຂະແຍງໄດ້ ກະຊິໄດ້ຄືກັນຫັ້ນ ແກງລອງເບິ່ງຊິກິນນຳ ໃຫ້ນ້ອງລາຕີແກງ ສ້າງແກງ ຈັກແຫຼະ ແຖວບ້ານເຮົາເຂົາເຄີຍພາກິນ ມັນບໍ່ໄດ້ຄັນນະ ມັນຊື່ໆ ຢູ່ ຄືເຮົາແກງກົກພ້າວກົກຕານນີ້ແລ້ວ ເອົາມາຫຼາຍຢູ່ແນວວ່າຊິໄປກິນນຳ ກະເລີຍເອົາມາເຜື່ອ ຊິໄປກິນນຳແລ້ວບໍ່ເຄີຍກິນ ໄປພິມພາ ຖືເອົາ ຖືເອົາ ກັນຍາ ຂາຍເອົາ ບໍ່ເຄີຍກິນຈັກເທື່ອໄດ໋ ກະຫາໄປລອງເບິ່ງນຳຄືເຈົ້ານີ້ແຫຼະ ລອງເບິ່ງເດີ ຊິເອີ້ນດອກ ຕອນເພນພຸ້ນແຫຼະ ໄປເອົາມາແກງຄືກັນແຫຼະ ໄປເອົາຜືນຳມາຕຳສາດນັ້ນ ເຕັມໜອງເລີຍ. ໂຍ ມັນກໍເລີ່ມຈະແກ່ແລ້ວ ຫາກນ້ຳມັນເລິກ ເບິ່ງໃນເຮົາລົງນະ. ໂອ້ຍ ກາຍຫົວບັກຫຼາຍໆ. ພິມພາກັບກັນຍາຖືເມືອພີ່ນ້ອງ. ຊ່ວງນີ້ອ້າຍກັນຍາພັກໂຮງຮຽນ. ຫິວເອົາອີ່ຫຼ້າ ຫິວເອົາ. ກັນຍາພັກໂຮງຮຽນ ຢູ່ເຮືອນ. ພໍ່ເພິ່ນກໍໄປເຮັດວຽກ ແມ່ເພິ່ນກໍໄປຫຼົກກ້າວານນີ້ ນຳນ້ອງລາຕີ. ຄາບເຊົ້ານ້ອງລາຕີໄປ ຕອນແລງລະບໍ່ໄດ້ໄປ ເພິ່ນເຈັບທ້ອງ ເປັນເມັນແລະເຈັບທ້ອງ. ຕອນແລງກໍຈະໄປກັບແມ່ເຈົ້າບໍ່? ໂດຍ. ໃຫ້ກັນຍາໄປກັບແມ່ເພິ່ນຕອນແລງ. ມື້ນີ້ໜູບໍ່ໄດ້ໄປ. ແມ່ກັນຊິມັດ ເພິ່ນ 100 ມັດ. ໄປຫຼົກພໍດີໄດ້ 100 ມັດ 100 ມັດກໍ 200,000 ມັດ 2000. 200,000 ນະ. ມາຮອດເຕົາຖ່ານແລ້ວ ໃຄແດ່ພີ່ນ້ອງ ມາຮອດພີ້ແລ້ວມັນອາກາດດີ ມາຮອດນີ້ແຫຼະ. ແກະໂລດລະ ທ່ານມີແນວໃສ່ ມີດກໍມີຢູ່ຫັ້ນເດ້ ສອງດວງ. ອ່ະ ຕຶ້ມ ພາກັນປອກຜືພີ່ນ້ອງເອີຍ. ກັນຍາກັບພິມພາປອກຊ່ອຍ. ມັນ ມັນບໍ່? ເດ້ ເອົາມີດປອກມັນໄດ້ໃຫຍ່ທັນທີ. ກໍບໍ່ຟ້າວຫັກອອກຈາກອັນນັ້ນນຳ. ປອກຜືພີ່ນ້ອງ ບໍ່ໄດ້ໃສ່ຂາຕັ້ງກ້ອງ ເພິ່ນວ່າຕັ້ງໃສ່ອັນນັ້ນເອົາ. ສຽງລົດຈົກກະເລີງກະເລີງ ລົດຈົກຕິດຢູ່ໃນໝໍ້ຂອງໃໝ່. ນີ້ຕົວໃຫຍ່ ປຸງໄວ້ ຕັດອອກມາໜຶ່ງ ໃສ່ອັນໃຫຍ່. ບໍ່ຟ້າວຫັກອອກຈາກເຫງົາມັນ. ເອົາໄປຫັກເດ້. ປອກຊື່ໆກໍພໍ ກຳມ້ຽນໃນເຫງົາມັນ ບໍ່ໃຫ້ມັນຫັກ. ກໍໄດ້ຫຼາຍນະ ອັນໃຫຍ່ກວ່ານີ້ພີ່ນ້ອງ. ໃຫ້ກັນຍາໄປຫຼົກກ້າບໍ່ວານນີ້? ໄປຫຼົກກ້ານຳແມ່ເພິ່ນວານນີ້ ຄາບແລງ. ສະດວກບໍ່? ມື້ນີ້ບໍ່ໄດ້ໄປ ມື້ນີ້ເຂົາບໍ່ໄດ້ຈ້າງ. ເຂົາປານາງໄປບໍ່ມື້ນີ້? ບໍ່ ໄປ ດຳນາບໍ່? ມັດ 3000. ພໍຫຼົກຢູ່ ມັດ 3000. ຄັນກ້າງ່າຍນະ ມັດ 2000 ກໍພໍຫຼົກ. ຄັນກ້າຍາກນະ ມັດ 3000 ພຸ້ນແຫຼະ. ບໍ່ມີນ້ຳເດ້ ມື້ນີ້ນະ ປຸງໄວ້. ເອົາໄປຫຼົກຕອນມັດ 3000 ກໍໄປຫຼົກ. ຊ່ຳນີ້ນະ ພໍດີກຳລັງກິນເຂົ້າແຊບໄດ້ ພິມພາກັນຍາພີ່ນ້ອງ ເພາະວ່າກຳລັງມື້ນີ້ມີແຕ່ຜູ້ລຸຍຢູ່ ເຮັດຫຍັງພາກິນກໍກິນເບິດ. ເພິ່ນຢາກມັກໄປຫາໜໍ່ໄມ້ກັບນ້ອງລາຕີກັບບ່າວເກັ່ງ ໄປຕຶກແຫ. ບ່າວເກັ່ງມາພຸ້ນແຫຼະ ລາວພາໄປຕຶກແຫ. ໄປຕິດ ລາວເມືອບ້ານ ຕິດແມງອີນະ. ໃຫ້ດູເລີຍ. ນ້ຳເລິກໆ ພີ່ນ້ອງ ຄັນປະເພດໄປໃສ່ເບັດນະ ມີອັນສຽບນີ້ຄືຊິໄດ້ຢູ່ ບໍ່ມີຂຽດສຽບ ຊ່ວງນີ້ຝົນກໍບໍ່ຕົກເນາະ ຝົນບໍ່ຕົກກໍບໍ່ມີຂຽດສຽບ ບໍ່ໄດ້ກ້ານຂຽດ ຝົນບໍ່ຕົກກໍໄດ້ ກັດກິນມັນອັນແກ່ ມັນອ່ອນເດີ ແກງກິນຫຼາຍຄົນພີ່ນ້ອງ ກະປອກໄດ້ຊ່ຳນີ້ ປອກ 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 ໄດ້ຫຼາຍບໍ່ ໄປຫາໜໍ່ໄມ້ມື້ນັ້ນ? ໄດ້ ໄດ້ເຄິ່ງກະຕາ ເຄິ່ງກະຕາ ໜໍ່ໄມ້ໄຜ່ເນາະ ມີແຕ່ໜໍ່ ໜໍ່ໄມ້ໄລ່ມັນບໍ່ອອກ ຝົນບໍ່ຕົກ ມີແຕ່ໜໍ່ໃຫຍ່ ແຕ່ໜໍ່ໃຫຍ່ ເຈົ້ານະເຫັນຢູ່ບໍ່ລະ? ນີ້ແຫຼະ. ມີແຕ່ພິມພາເຫັນຜູ້ດຽວ. ເກັ່ງເນາະ ເຫັນຜູ້ດຽວ ຍ່າງລັອດໆໆໆໄປສ່ອງແລ້ວເຫັນແລ້ວບໍ່? ຍ່າງໄປບໍ່ໄດ້ຂຸດເອົາ ໜ້ອຍໆ. ພໍ່ເຈົ້າຍັງໃຫ້ໄປເຮັດວຽກຄືເກົ່າບໍ່? ວັນອາທິດແລ້ວກໍພັກ. ພັກວັນອາທິດ ກັບວັນສິນບໍ່? ສິນພັກບໍ່? ວັນສິນກໍພັກ. ຕັດອອກ. ຕັດທາງເທິງມັນພຸ້ນ. ທາງເທິງ. ເທິງຍອດມັນພີ້ ພີ້ ທາງນີ້ມັນອ່ອນ ບໍ່ຕັດ ໂຕງາມໆ ມັນປະໄວ້ໂລດ. ງາມ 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 ງາມ. ຊິພາກິນ ອອກນຳກິນນຳ. ມັນກໍບໍ່ໄດ້ມີໝູ່ພີ່ນ້ອງເອີຍ ເດັກນ້ອຍເຂົາກໍຫຼິ້ນຢູ່ແຖວນີ້ແຫຼະ ຢ່າງເກ່ງກໍເຮືອນປ້າບົນ ຕູບປ້າບົນເທົ່ານັ້ນແຫຼະ. ມື້ນີ້ຊິໄປເຮັດໃໝ່. ຮະ? ໄປຕັດ ຊິໄປເຮັດໃໝ່ ໄປຕັດຫຍ້າ ພຸ້ນນະ ປ້າບົນຫັ້ນນະ. ເອີ ລາວຊິເຂົ້າເມືອຄົວຫຍ້າ ຕັດເອົາ. ລູກເຂີຍລາວບໍ່ຊິໄປຕັດນະ? ເອີ ອ້ວນໆນັ້ນ. ເອີ ພໍ່ອານົນຊິໄປຕັດ. ເອີ ຕັດເອົາ ຄາວດຽວກໍແລ້ວຢູ່ດອກ ມັນຫຍ້ານ້ອຍໜຶ່ງ. ອານົນບໍ່ໄດ້ເບິ່ງແມ່ ອານົນກໍໄປຫາລີ້ຢູ່ພຸ້ນ. ມັນຢ້ານບໍ່? ເອີ. ໂຕມັນໃຫຍ່ກໍໄດ້ໃຫຍ່. ນີ້. ຫຶ? ມັນເປັນຕົວຫຍ້າ. ປອກ ພາກັນປອກຜືພີ່ນ້ອງເອີຍ ບໍ່ໄດ້ໃຊ້ຂາຕັ້ງກ້ອງ ມັນກໍບໍ່ຢາກເຫັນປານໃດ. ນີ້ ເອີ ເອົາເລີຍແບບນີ້ນະ ອ່ອນ ມັນກໍຢາກມືດແດ່. ນີ້ ມັນກໍໄດ້ຊ່ຳນີ້ ເພື່ອປອກໝົດກໍຊິໄດ້ພໍດີພໍແກງແຫຼະພີ່ນ້ອງເອີຍ. ກໍຊິປອກໝົດກໍເຂົ້າເທົ່າໝົດ. ປອກນຳກິນນຳ ກິນນຳປອກນຳກັນຍາກັບພິມພາກໍໄດ້ ພາກັນປອກຜືພີ່ນ້ອງ. ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງ ກໍຊິມາປອກຜືໃຫ້ມັນແລ້ວໄວ້ແກງກິນຕອນເພນພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນເບິດທຸກທ່ານທີ່ໃຫ້ກຳລັງໃຈເດີພີ່ນ້ອງເດີ. ພາກັນປອກຜືກັບອັນກັນຍາ ນ້ອງກັນຍາກັບນ້ອງພິມພາພີ່ນ້ອງ ເດັກນ້ອຍພີ່ນ້ອງ. ຄັນມີຜູ້ພາເຮັດນະ ເຂົາເຈົ້າກໍເຮັດນຳ ຢາກໄປຫານຳຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າມັນມີນ້ຳເທື່ອນີ້ເລີຍບໍ່ເອົາເຂົ້າໄປນຳ ເພິ່ນຢາກໄປນຳຢູ່ມື້ເຊົ້າ ເລີຍບໍ່ຊວນໄປ ມັນມີນ້ຳຫຼາຍ. ຈັ່ງໃດກໍຊິຂໍຈົບຄລິບກ່ອນພີ່ນ້ອງບາດນີ້. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ສະບາຍດີບັກຫຼ້າ ສະບາຍດີພິມພາ. ສະບາຍດີ.